ະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ເປີດງານວາງສະແດງ ແລະ ຈຳໜ່າຍສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ຫຼື ໂອດອບ ພ້ອມທັງສິນຄ້າຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ເຊິ່ງວ່າພິທີເປີດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນ ຫຼື ໂອດອບ ແລະ ສິນຄ້າຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ຈັດຂຶ້ນໃນວັນທີ 4 ພຶດສະພາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການກ່າວເປີດງານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ເຊິ່ງມີທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍບັນດາການນຳຂັ້ນກະຊວງ, ທີ່ປຶກສາທູດເສດຖະກິດການຄ້າຈາກສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ລາຊະອານາຈັກໄທ, ຕາງໜ້າສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາທ່ານການນຳຂັ້ນນະຄອນຫຼວງວຽງຈັນ, ຜູ້ປະກອບການ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ງານວາງສະແດງ ແລະ ຈຳໜ່າຍສິນຄ້າໂອດອບຄັ້ງທີ 12 ນີ້ ຈັດຂຶ້ນລະຫວ່າງວັນທີ 1 ຫາວັນທີ 10 ພຶດສະພາ 2026 ພາຍໃຕ້ຄຳຂວັນ ຮ່ວມແຮງ ຮ່ວມໃຈ ພ້ອມກັນສຸມໃຊ້ຜະລິດຕະພັນລາວ. ການຈັດງານຄັ້ງນີ້ເປັນການສືບຕໍ່ຈັດຕັ້ງປະຕິບັດມາຕັ້ງແຕ່ປີ 2014 ໂດຍອົງການປົກຄອງນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ແລະ ບໍລິສັດລາວເວີນມະຫາຊົນ ຮ່ວມກັນຈັດຂຶ້ນໃນທຸກໆປີ. ຈຸດປະສົງກໍເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຢູ່ພາຍໃນນະຄອນຫຼວງວຽງຈັນ ແລະ ບັນດາແຂວງ ໃຫ້ມີຕາໜ່າງຕະຫຼາດຮອງຮັບຜະລິດຕະພັນທີ່ຜະລິດໄດ້ພາຍໃນໃຫ້ຫຼາຍຂຶ້ນ, ເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງໃຫ້ເປັນສິນຄ້າໂອດອບແຫ່ງຊາດຂອງນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ, ພ້ອມທັງຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່າວວ່າ, ສະພາບລວມຂອງສິນຄ້າໂອດອບນະຄອນຫຼວງວຽງຈັນ ມາຮອດເດືອນພຶດສະພາ ປີ 2026 ນະຄອນຫຼວງວຽງຈັນມີຫົວໜ່ວຍທຸລະກິດທີ່ໄດ້ຮັບກາໝາຍສິນຄ້າໂອດອບແຫ່ງຊາດທັງໝົດ 77 ຫົວໜ່ວຍ, ລວມມີ 319 ຜະລິດຕະພັນ, ກວມເອົາ 65 ບ້ານ. ໃນປີ 2025 ງານວາງສະແດງມີມູນຄ່າສິນຄ້າມາວາງສະແດງ 12 ຕື້ກວ່າກີບ ແລະ ມີຍອດມູນຄ່າການຈຳໜ່າຍສິນຄ້າທັງໝົດ 2 ຕື້ກວ່າກີບ. ສຳລັບປີ 2026 ນີ້ ຄາດຄະເນມູນຄ່າສິນຄ້າມາວາງສະແດງຂາຍພາຍໃນງານ 10 ວັນ ຈະບັນລຸເຖິງ 13 ຕື້ກວ່າກີບ, ເຊິ່ງມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 170 ຫົວໜ່ວຍ, ໃນນັ້ນມີສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງ 70 ຫົວໜ່ວຍ, ສິນຄ້າກະສິກຳປະເພດເບ້ຍໄມ້ ຈຳນວນ 20 ຫົວໜ່ວຍ, ມີເກົ້າແຂວງເຂົ້າຮ່ວມຄື ຫຼວງພະບາງ, ວຽງຈັນ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ, ຊຽງຂວາງ, ໄຊຍະບູລີ. ພິເສດຍັງມີບູດພາວິນລຽນ ເພື່ອວາງສະແດງສິນຄ້າທ່າແຮງ, ສິນຄ້າອຸດສາຫະກຳປຸງແຕ່ງ, ສິນຄ້າຕົວແບບຂອງເມືອງຈັນທະບູລີ, ເຊິ່ງເປັນຫ້ອງວາງສະແດງທີ່ພົ້ນເດັ່ນຂອງງານ.